ກາບສະບາຍດີທຸກໆຄົນເນາະ, ມື້ນີ້ບ່າວສັກກະຊິອອກໄປຫາລ້ຽງງົວກິນຫຍ້າເນາະ ຢູ່ທົ່ງ ຫາລ້ຽງງົວລ້ຽງຄວາຍ ໄປ. ໂອ້ ແມ່ນຫຍັງ ພາກັນເຮັດຫຍັງຫັ້ນ? ໄປຫາລ້ຽງງົວຍາມແລງ ແລ້ວກະລ້ຽງງົວລ້ຽງຄວາຍ. ຕອນແລງໆກະໄປລ່າມງົວກິນຫຍ້າເນາະ ເພາະວ່າບ້ານເຮົາບໍ່ໄດ້ເຮັດອີ່ຫຍັງ ມີແຕ່ຫາລ້ຽງງົວລ້ຽງຄວາຍ ທົ່ງຢູ່ທ່າ. ຕອນນີ້ໄລ່ຂຶ້ນໄປພຸ້ນລະ ນານ້ອຍ ບ່ອນມີເດີ່ນແດ່ ພໍໄດ້ລ້ຽງ ເລາະໄປຕາມນີ້ລະ. ບ້ານກຳລັງມີທາງຄອນກຣີດ ແຕ່ວ່າກະເພື່ອຊິໄດ້ລະດົມເງິນຊາວບ້ານເນາະ ເກັບກັນແຕ່ລະເລັກແຕ່ລະໜ້ອຍເນາະ ຈັ່ງໄດ້ເນາະ. ຄວາຍກະຍ່າງຕາມປູນ ມັນກະເຈັບເລັບຕີນມັນຄືກັນເດ້ ເພາະວ່າເລັບມັນກະ ມັນຈິກລົງເນາະ. ໂອ້ ສາວດອກລິນເພິ່ນໄລ່ໄປກ່ອນແລ້ວເນາະ. ຜູ້ຄວາຍງົວ ຄວາຍກະມີຄວາຍນ້ອຍໂຕໜຶ່ງ ທີ່ວ່າເຮົາລ້ຽງເພື່ອໄດ້ລູກມັນເນາະ. ກໍມີຫຼາຍຄົນໄປ ຊິໄປກິນໝາກຂໍ້ເລີຍ ເພິ່ນວ່າໄປກິນສົ້ມໝາກຂໍ້. ມາເບິ່ງເນາະທຸກຄົນເນາະ ຊິໄປຂຶ້ນໝາກຂໍ້ອີກບາດໜຶ່ງ ເພິ່ນວ່າຊິໄປຂຶ້ນກົກໝາກຂໍ້ອີກ ກໍພໍແຮງອີກ. ໄປໄຂຮົ້ວມັນກ່ອນໂລດ ໄປໄຂຮົ້ວກ່ອນ ເອົາເຂົ້າໄປ. ໄລ່ມາຮອດແລ້ວກະຊຶ້ງຈະລືອີກ ງົວກະໄດ້ເນາະ. ໄປເລັວ ຊູນີ້ ໄດ້ ມາຊຶ້ງກັນຈັ່ງໃດລະບາດນີ້ ຫ້ວຍ ໄປ ເລັວໆ ເລັວໆ. ໄປ ໄປ. ຮອດບ່ອນຊິເອົາເຂົ້າໄປປ່ອຍໄວ້ໃຫ້ເພິ່ນກິນແຫຼະ ເພາະວ່າບໍ່ມີເນື້ອທີ່ເນາະ ບ່ອນລ້ຽງມັນຄັບແຄບແດ່ເນາະ ຢູ່ບ້ານເນາະ ກໍບໍ່ກວ້າງປານໃດ ພໍໄດ້ລ້ຽງໄປຢູ່ ງົວກໍບໍ່ຫຼາຍໆໂຕປານໃດ ຄວາຍກໍດ້າມໂຕເນາະ. ໄລ່ມາ ໄລ່ມາ. ເພິ່ນຮ້ອນແຮງເນາະ ຫຍ້າເພິ່ນ. ມາຮອດແລ້ວກໍອາບນ້ຳຖ່ານເລີຍ ເພິ່ນມາຮອດແລ້ວ ຮ້ອນແຮງ. ເປັນໃດ ຮ້ອນແຮງບໍ່ອີ່ຫຼ້າ? ພຸ້ນນະ ເອີ ແມ່ນອີ່ຫຼີ ເພິ່ນວ່າຮ້ອນແຮງ. ເປັນໃດ ມາຮອດເມື່ອຍບໍ່ ໄລ່ງົວມາ? ເມື່ອຍ. ສະບາຍດີພີ່ນ້ອງ ຊິມາໄປຂຶ້ນເອົາໝາກເຄາະບາດນີ້. ໃນໃສກົກມັນນະ? ມາເບິ່ງນຳກັນ. ໂອ້ ກົກມັນຢູ່ພຸ້ນ. ໂອ້ ຊິໄປຂຶ້ນໝາກເຄາະອີກວ່າຊັ້ນ. ໄປ ໄປເບິ່ງເພິ່ນຊິຂຶ້ນກົກໝາກເຄາະພຸ້ນນະ. ປາດໂທ້ ມາຊິເກັ່ງແທ້. ປາດໂທ້. ເປັນຫຍັງ? ຮະ? ໂອ້ຍ ຂໍໂທດຂໍອະໄພເນາະ ເພາະວ່າ ໂອ້ຍ ຂຶ້ນຄືບໍ່ເຫັນແຕ່ເກົ່າ ມັນຈັກໄອເນາະ. ໂອ້ ພຸ້ນນະ ປາດໂທ້ ມາເກັ່ງແທ້ນີ້ ປາດໂທ້. ຜູ້ ຂຶ້ນມາແມ່ນລີງເວີຍ ຜູ້ ປາດໂທ້ ຂຶ້ນຄືລີງແທ້ເນາະ. ພຸ້ນນະ ແມ່ແຕນໄດ໋ນະ ບຶງວັບ ບຶງວັບ. ຮະ? ນິໄສ ເຫັນບໍ່ ຮັງມັນ? ບໍ່ເຫັນໃດ ຢູ່ໃນສີໃດ. ປາດໂທ້ ຂຶ້ນເຊີຍພຸ້ນນະ. ລະວັງເດີ ຢ້ານໄປຢຽບງ່າດອກມັນນີ້ຫະ. ໂພ້ ແມງແຄນກໍໄປແລ້ວ. ປາດໂທ້ ມາເກັ່ງແທ້ພຸ້ນນະ. ໂພ້ ແມງແຄນໄປແລ້ວພຸ້ນນະ ຫຼາຍອີ່ຫຼີ. ປາດໂທ້ ລົງມາ ມາເກັບໝາກເຄາະ. ຂ້ອຍບໍ່ໄດ້ຂຶ້ນດອກ ໃຫ້ເມຍຂຶ້ນເນາະ. ບໍ່ແມ່ນເມຍດອກ ຜົວຂ້ອຍນະ ຂ້ອຍນະເປັນເມຍ. ປາດໂທ້ ໝາກເຄາະສຸກເນາະພີ່ນ້ອງເນາະ. ນີ້ ມາເບິ່ງນຳກັນນະ. ປາດໂທ້ ເອົາລົງມາຫຼາຍໆ ດຽວຊິໄປກິນ ດຽວຊິໄປຖ່າຍໃຫ້ພີ່ນ້ອງເບິ່ງອີກເນາະ. ເວົ້າມານ້ຳລາຍໄຫຼແຫຼະທຸກຄົນເອີຍ. ນີ້ເຫັນໝາກເຄາະນີ້ ເປັນຕາແຊບແທ້ເນາະ. ມາແດ່ແມ່ ລາວມາເກັບໝາກເຄາະນະ ອ້າຍຍານະເພິ່ນ. ອີບມາ ອີບມາ ມາເກັບໝາກເຄາະນີ້. ປາດໂທ້ ໂອ້ ໝາກເຄາະຍາມນີ້ມັນສຸກເບິດແລ້ວທຸກຄົນເອີຍ. ນີ້ກິນກໍສົມກໍບໍ່ແຮງປານໃດເນາະ ກໍພໍດີກິນເນາະ. ນີ້ ທີ່ພຸ້ນນະ ອຸ້ຍ ຜູ້ຊິມາເກັບກໍຢູ່ພຸ້ນ. ມາແມ່ ມາເກັບໝາກເຄາະນີ້ ຜູ້ ປາດໂທ້ ລະວັງເດີ ລະວັງເດີ ຂຶ້ນກົກໝາກເຄາະນະ. ຍັງງາມ ລະວັງງ່າມັນຫັກ ຢ້ານແຕ່ງ່າມັນເທົ່ານັ້ນ ບໍ່ໄດ້ຄືງ່າບັກຂາມເດີ ງ່າບັກເຄາະນັ້ນ ຕົກລົງມາກໍໄຄຢູ່ດອກ ມັນມີປ່າເຂົ້າ ມີຂີ້ຕົມພ້ອມເນາະ. ນີ້ ເຂົ້ານາກະບໍ່ງາມປານໃດເນາະທຸກຄົນເນາະ ເພາະວ່າເຂົ້າຫວ່ານ ບໍ່ແມ່ນເຂົ້າດຳ ແຕ່ວ່າເຂົ້າດຳກໍບໍ່ໄດ້ງາມປານໃດດອກ ແຕ່ສ່ຳວ່າເຂົ້າຫວ່ານນີ້ງາມກວ່າເນາະ. ຜູ້ ຂຶ້ນເກັ່ງອີ່ຫຼີອີ່ຫຼໍ ຜູ້ເມຍຜູ້ຂ້າເພິ່ນ. ໂອ້ຍ ພຸ້ນນະ ນິໄສ ຖິ້ມລົງໃສອີກແຫຼະ ໄປເກັບເອົານີ້ທຸກຄົນນີ້ ໄປເບິ່ງໃນພຸ້ນນະ. ອຸ້ຍ ພຸ້ນນະ ມີແຕ່ໝາກເຄາະທຸກຄົນເອີຍ. ມາເບິ່ງນຳກັນທຸກຄົນ. ຜູ້ ຍັງຂຶ້ນອີກ ອາຄະຄະຢູ່ທາງພຸ້ນນະ ພຸ້ນນະ. ເຊົາເອົາ ບໍ່ແມ່ນລີງເນາະ. ປາດໂທ້ ຜູ້ ເອົ້າ ໂອ້ຍ ພຸ້ນນະ ຕົກໃສ່ເຂົ້າເບິດແລ້ວ ຕົກໃສ່ເຂົ້າເບິດແລ້ວ. ປາດໂທ້ ພຸ້ນນະ ຕົກໃສ່ເຂົ້າເບິດແລ້ວ. ສ່ຳນີ້ກ່ອນທຸກຄົນເນາະ ເພາະວ່າເຮົາຊິຂໍຈົບໄວ້ສ່ຳນີ້ກ່ອນເນາະ. ຖ້າຮັບຊົມອີກຄລິບໜ້າເນາະ.